ສະບາຍດີທ່ານຜູ້ຊົມ ທາງພາກເໜືອ ພາກກາງ ພາກໃຕ້ ຝັ່ງໄທ ຝັ່ງລາວ ແລະ ຊາວຕ່າງປະເທດທີ່ກຳລັງຮັບຊົມຊ່ອງຢູທູບຂອງຂ້າພະເຈົ້າ. ມື້ນີ້ພາບັນດາທ່ານລົງມາເກັບເຫັດຢູ່ປ່າຫຼັງສວນ ຫຼັງຫໍພັກເນາະ ຫຼັງເຮືອນຊິວ່າເນາະ. ອັນນີ້ກໍຈະເປັນທຳມະຊາດຫ້ວຍຮ່ອງທາງຫຼັງເຮືອນເນາະ. ເກັບເຫັດພີ່ນ້ອງ ເຫັດດິນ. ເກັບເຫັດດິນພີ່ນ້ອງ. ເຂົ້າປ່າຫາເຫັດ. ອ້າວ ມີແຕ່ເຫັດແຫຼະພີ່ນ້ອງ. ເກັບເຫັດແລ້ວ. ນີ້ດອກໜຶ່ງ ນີ້ດອກໜຶ່ງ. ເຈີເຫັດອີກແລ້ວພີ່ນ້ອງ ເກັບເອົາ. ໂອ້ ໂຕນີ້ເນົ່າ ເອົາດອກຈູມ. ນີ້ກໍໄດ້ຢູ່ ເນົ່າ. ສາຍນ້ຳລຳທານ ຫ້ວຍຮ່ອງຂອງບຶງ. ສາຍນ້ຳລຳທານ ຫ້ວຍຮ່ອງຂອງບຶງ. ມາເຈີອີກແລ້ວພີ່ນ້ອງ ເຫັດຕີນ ເຫັດຕີນ. ເຈີອີກແລ້ວ. ໂອ້ ຫຼາຍແທ້ ເຈີແລ້ວ ພຸ້ນ ຢູ່ກອງກໍພຸ້ນ ຢູ່ກອງພຸ້ນ ພຸ້ນ ພີ່ນ້ອງ ເຫັດ ນີ້ລະໂງກດອກໜຶ່ງ ກາຍນັ້ນເຫັດດິນ. ພໍນີ້ເຮີ້ຍ ມາກມາທາງໃດ ໂອເຄ. ຜ່ານການເກັບເຫັດໃຊ້ເວລາປະມານ 10 ຫາ 15 ນາທີເນາະ ລົງມາກໍຖືວ່າໄດ້ສ່ຳນີ້ເນາະ ສອງຖົງ. ສຳລັບການລົງເກັບເຫັດຂອງຂ້າພະເຈົ້າ ກໍຊິໄດ້ສິ້ນສຸດລົງສ່ຳນີ້ເນາະ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ເນາະ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປ. ຂໍຂອບໃຈທ່ານຜູ້ຊົມທຸກທ່ານເນາະ ຂໍຂອບໃຈ.